You think what you are. ທ່ານຄິດແບບໃດ ທ່ານກໍຈະເປັນແບບນັ້ນ. ມື້ນີ້ຈະມາເວົ້າເລື່ອງຂອງຄວາມຄິດຂອງຄົນຈົນ ແລະ ຄວາມຄິດຂອງຄົນລວຍວ່າແຕກຕ່າງກັນແນວໃດ. ມັນເປັນປຶ້ມຂອງ T Harv Eker ທີ່ມີຊື່ວ່າ ຖອດລະຫັດລັບສະໝອງເງິນລ້ານ. ມາເລີ່ມເລີຍ. ຂໍ້ທີໜຶ່ງ ຄົນລວຍເຊື່ອວ່າຕົວເອງຄືຄົນກຳນົດໂຊກຊະຕາຂອງຕົວເອງ. ຄົນຈົນຈະມີຄວາມເຊື່ອວ່າໂຊກຊະຕາຂອງຕົວເອງຖືກກຳນົດໄວ້ແລ້ວ. ເຫັນບໍ່? ຄົນລວຍຈະຄິດມຸ່ງໝັ້ນ ເຊື່ອໝັ້ນຕົວເອງວ່າທຸກສິ່ງທຸກຢ່າງຂຶ້ນກັບຕົວເອງ. ໂຊກຊະຕາຂອງຕົວເອງຖືກກຳນົດດ້ວຍສະໝອງຄວາມຄິດຂອງຕົວເອງ, ຖືກກຳນົດດ້ວຍຄວາມເຊື່ອຂອງຕົວເອງ, ຖືກກຳນົດດ້ວຍຄຳເວົ້າຂອງຕົວເອງ, ຖືກກຳນົດດ້ວຍການກະທຳຂອງຕົວເອງ ແລະ ທຸກສິ່ງທຸກຢ່າງນີ້ຈະກາຍເປັນນິດໄສ. ນິດໄສຈະເປັນຕົວກຳນົດໂຊກຊະຕາຂອງຕົວເອງ. ນີ້ຄືຄົນລວຍ. ສ່ວນຄົນຈົນຈະຄິດວ່າໂຊກຊະຕາຂອງຕົວເອງຖືກກຳນົດໄວ້ແລ້ວ. ເມື່ອໃດທີ່ເຮົາຄິດແບບນີ້ ຈະບັ່ນທອນພະລັງໃນຕົວຂອງເຮົາ, ບັ່ນທອນພະລັງໃນຄວາມກະຕືລືລົ້ນ, ບໍ່ມີຄວາມກະຕືລືລົ້ນຈະເຮັດຫຍັງ. ເຫັນບໍ່? ເພາະເຮົາຄິດວ່າຖືກກຳນົດໄວ້ແລ້ວ, ຕໍ່ໃຫ້ເຮັດຫຼາຍສ່ຳໃດກໍບໍ່ກ້າວໜ້າ, ຕໍ່ໃຫ້ຮຽນຮູ້ສ່ຳໃດກໍບໍ່ກ້າວໜ້າ. ເຫັນບໍ່? ເພາະເຮົາມີຄວາມເຊື່ອວ່າເຮົາຖືກກຳນົດໄວ້ແລ້ວ, ບໍ່ເຮັດກໍເປັນແບບນັ້ນ, ເຮັດກໍເປັນແບບນັ້ນ. ມັນບໍ່ແມ່ນ. ຕ້ອງທຸກສິ່ງທຸກຢ່າງຖືກກຳນົດດ້ວຍຄວາມຄິດ, ຄຳເວົ້າ, ຄວາມເຊື່ອ, ການກະທຳ ແລະ ນິດໄສຂອງເຮົາ. ນີ້ຄືໂຊກຊະຕາຂອງເຮົາ. ສອງ ຄົນລວຍຫຼິ້ນເກມການເງິນເພື່ອໃຫ້ຊະນະ, ສ່ວນຄົນຈົນຫຼິ້ນເກມການເງິນເພື່ອບໍ່ໃຫ້ຕົວເອງແພ້. ເຫັນບໍ່? ຄົນລວຍຫຼິ້ນເກມ, ເຮັດທຸລະກິດ, ເຮັດຫຍັງກໍຢ່າ, ເຮັດເພື່ອໃຫ້ຕົວເອງຊະນະ. ຖ້າຫາກວ່າບໍ່ຊະນະ, ເຂົາຈະຖອນຕົວອອກມາຈາກທຸລະກິດນັ້ນໆ ເພື່ອບໍ່ເສຍເວລາ, ບໍ່ໝົກໝຸ່ນ, ບໍ່ຍຶດຕິດກັບທຸລະກິດນັ້ນ, ເສຍເວລາເສຍເງິນອີກ. ເຫັນບໍ່? ເຂົາຈະຖອນຕົວແບບລູກຜູ້ຊາຍອອກມາ, ຄິດທົບທວນວ່າເປັນຈັ່ງໃດ, ແລ້ວເລີ່ມຕົ້ນທຸລະກິດໃໝ່. ຍົກຕົວຢ່າງໃຜ? ແດນລັອກ. ເອົາແດນລັອກງ່າຍໆເລີຍຊະ. ແດນລັອກເຄີຍລົ້ມເຫຼວ 13 ທຸລະກິດພາຍໃນ 3 ປີ. ເຫັນບໍ່? ໂຕໃດເປັນໄປບໍ່ໄດ້ ເຂົາຈະຖອນຕົວອອກມາ ແລ້ວສ້າງທຸລະກິດໃໝ່ເຂົ້າໄປ, ປ່ຽນແປງເລື້ອຍໆ, ຂໍພຽງໃຫ້ໄດ້ທຸລະກິດໃດທຸລະກິດໜຶ່ງ ທີ່ສາມາດຈ່າຍໃຫ້ຕົວເອງ, ທີ່ສາມາດເພີ່ມຂະຫຍາຍທຸລະກິດນັ້ນໆ ໃຫ້ໃຫຍ່ອອກເປັນອານາຈັກຂອງຕົວເອງກໍພໍ, ບໍ່ຈຳເປັນຕ້ອງໄປຍຶດຕິດກັບທຸລະກິດທີ່ເປັນໄປບໍ່ໄດ້ແລ້ວ. ສ່ວນຄົນຈົນຈະຄິດເຮັດທຸລະກິດໃດທຸລະກິດໜຶ່ງ, ຖ້າຫາກວ່າລົ້ມເຫຼວໄປແລ້ວ, ເປັນໄປບໍ່ໄດ້ແລ້ວ, ກໍຍັງທຸ່ມເທເວລາ, ທຸ່ມເທເງິນເຂົ້າໄປ. ເປັນຫຍັງ? ຍ້ອນເຂົາເຈົ້າບໍ່ຢາກຍອມຮັບຄວາມຜິດພາດ, ຍ້ອນຄວາມຢ້ານຜູ້ອື່ນເວົ້າໃຫ້, ຢ້ານອັບອາຍ. ຄວາມຢ້ານມັນທຳລາຍທ່ານນະ. ຂ້າພະເຈົ້າກໍເຄີຍເຈີ, ຂ້າພະເຈົ້າເຄີຍລົ້ມເຫຼວໃນຟາມກຸ້ງ. ຖ້າໃຜເບິ່ງໃນເຟສ ຂ້າພະເຈົ້າຈະເຫັນ ລົ້ມເຫຼວໃນຟາມກຸ້ງ, ຂ້າພະເຈົ້າທັບຖິ້ມ, ພໍ່ບອກວ່າບໍ່ເຮັດແບບນັ້ນ. ຢ້ານອາຍ, ຢ້ານຜູ້ອື່ນເວົ້າໃຫ້, ເຮັດມາໄດ້ສ່ຳນີ້ແລ້ວ, ເສຍເງິນຫຼາຍສ່ຳນີ້ແລ້ວ, ຂ້າພະເຈົ້າບອກວ່າຢຸດ. ເຮົາຕ້ອງຮູ້ຈັກຢຸດກ່ອນທີ່ຈະເສຍເວລາ, ກ່ອນທີ່ຈະເສຍເງິນໃຫ້ມັນອີກ. ຖອນຕົວ, ທັບຖິ້ມ ເພື່ອໃຫ້ຕົວເອງຕັດສິນໃຈຈາກທຸລະກິດຕົວນັ້ນ ແລ້ວມາເລີ່ມທຸລະກິດໃໝ່. ເຫັນບໍ່? ບໍ່ຍອມທີ່ຈະເສຍແລ້ວເສຍອີກ, ຕ້ອງຮູ້ຈັກຢຸດ. ຍຸຕິບາງຢ່າງເປັນສິ່ງທີ່ດີ. ຂໍ້ສາມ, ຄົນລວຍຄິດໃຫຍ່, ຄົນຈົນຄິດການນ້ອຍ. ຄິດການໃຫຍ່ກັບຄິດການນ້ອຍ, ຄົນລວຍຈະຄິດແບບໃຫຍ່ໆ ວ່າຕົວເອງສາມາດເຮັດໄດ້, ຕ້ອງເຮັດໄດ້. ເລີ່ມຈາກນ້ອຍໆ ແຕ່ຄິດໃຫຍ່ໆ. ເມື່ອເລີ່ມຈາກນ້ອຍໆ ເພີ່ມທັກສະໃນການຄວາມຮູ້ຕ່າງໆໄດ້ແລ້ວ ຈະຂະຫຍາຍ, ຈຶ່ງຄ່ອຍຂະຫຍາຍສະເກວ, ຂະຫຍາຍເປັນອານາຈັກໃຫຍ່ໆຂຶ້ນມາເລີຍ. ສ່ວນຄົນຈົນຄິດນ້ອຍ, ຂໍພຽງໃຫ້ມັນໄດ້ພໍຢູ່ພໍກິນກໍພໍແລ້ວ. ແຕ່ສະໄໝນີ້ມັນເປັນໄປບໍ່ໄດ້ແລ້ວ. ຖ້າຫາກວ່າທ່ານບໍ່ຄິດໃຫຍ່ນະ, ທ່ານເລີ່ມນ້ອຍໆ, ທັງໆທີ່ທຸລະກິດຂອງທ່ານຍັງສາມາດຂະຫຍາຍອອກ ແຕ່ພໍຢູ່ພໍກິນ ທ່ານພໍສ່ຳນັ້ນ. ເມື່ອຄົນຈີນ ຄົນຫວຽດເຂົ້າມາເຫັນ ເຂົາຈະເອົາຄວາມຄິດຂອງທ່ານໄປຂະຫຍາຍເຮັດເປັນທຸລະກິດຂອງເຂົາ ທັງໆທີ່ເປັນແນວຄິດ ຄວາມຄິດຂອງທ່ານ ເຫັນບໍ່? ສຸດທ້າຍເຂົາກໍຈະຄວບລວມ ທ່ານກໍຈະນ້ອຍລົງ ນ້ອຍລົງ ແລ້ວກໍຫາຍໄປ. ຕ້ອງຄິດໃຫຍ່ ເລີ່ມນ້ອຍໆ ແຕ່ຕ້ອງຄິດໃຫຍ່. ຂໍ້ສີ່ ຄົນລວຍມຸ່ງໜ້າ ໂຟກັສ ມຸ່ງເນັ້ນໄປທີ່ໂອກາດ, ຄົນຈົນຈະມຸ່ງເນັ້ນໄປທີ່ອຸປະສັກ. ນີ້ມັນກ່ຽວກັບການຄິດລົບກັບຄິດບວກ. ຖ້າຫາກວ່າເຮົາເປັນຄົນທີ່ຄິດບວກ, ເຮົາຈະຈັບໄດ້ດ້ານໂອກາດເພື່ອມາໃຊ້ຊີວິດ. ຖ້າເຮົາເປັນຄົນທີ່ຄິດລົບ, ເຮົາຈະເຫັນທຸກສິ່ງທຸກຢ່າງເປັນອຸປະສັກນະ. ທຸກສິ່ງທຸກຢ່າງທີ່ເຂົ້າມາໃນຊີວິດຂອງເຮົາ, ເຂົ້າມາໃນບ້ານຂອງເຮົາ, ເຂົ້າມາໃນເມືອງ ປະເທດເຮົາ, ລ້ວນແລ້ວແຕ່ມີສອງດ້ານ, ດ້ານໂອກາດ ແລະ ດ້ານອຸປະສັກ. ຕ້ອງຝຶກຕົວເອງໃຫ້ຄິດບວກ, ຈັບດ້ານໂອກາດ ເພື່ອໃຫ້ຕົວເອງສາມາດເຫັນໂອກາດໃນການລົງທຶນ, ເຫັນໂອກາດໃນການເຮັດທຸລະກິດ. ຕົວຢ່າງ ເສັ້ນທາງລົດໄຟທີ່ເຂົ້າມາໃນລາວ, ລາວຕິດໜີ້ຫຼາຍ ແຕ່ກໍບໍ່ເປັນຫຍັງ. ເມື່ອຄົນທີ່ຄິດດີ, ແນວໃດມັນກໍເປັນໄປແລ້ວ. ຕ້ອງເອົາໂອກາດທີ່ເສັ້ນທາງລົດໄຟເຂົ້າມາ ກໍຄືເຮັດສິນຄ້າ ເຮັດຫຍັງກໍຢ່າ ສົ່ງອອກໄປຂາຍຈີນ ເຫັນບໍ່? ມັນເປັນໂອກາດທີ່ເຮົາຈະຜະລິດສິນຄ້າສົ່ງຈີນ ເພາະຄົນຈີນມັນຫຼາຍ. ສ່ວນຄົນຈົນຈະມີຄວາມຄິດວ່າມັນເປັນບັນຫາ ເປັນອຸປະສັກ ຈ່າຍໜີ້ສິນສ່ຳນີ້ໃຫ້ຈີນ ຕອນໃດຊິຈ່າຍໝົດ? ມັນເປັນໄປບໍ່ໄດ້. ເມື່ອເຮົາຄວບຄຸມບໍ່ໄດ້ແລ້ວ ຕ້ອງຍອມຮັບ ແລະ ຈັບໂອກາດເພື່ອມາໃຫ້ຕົວເອງ. ຂໍ້ຫ້າ ຄົນລວຍຍົກຍ້ອງຊື່ນຊົມຄົນລວຍ ແລ້ວປະສົບຜົນສຳເລັດ. ຄົນຈົນຊິງຊັງລັງກຽດຄົນລວຍ ແລ້ວປະສົບຄວາມລົ້ມເຫຼວ. ນີ້ມັນກ່ຽວກັບຈິດຊື່ນຊົມ ແລະ ຈິດອິດສາ. ຄົນລວຍຈະຮູ້ສຶກຊື່ນຊົມ, ຄົນຈົນຈະຮູ້ສຶກອິດສາ. ຄຳວ່າຊື່ນຊົມ ມັນໝາຍເຖິງຄວາມຂອບອົກຂອບໃຈ. ຖ້າຫາກວ່າເຮົາຊື່ນຊົມໃນສິ່ງໃດ, ເຮົາກໍຈະໄດ້ສິ່ງນັ້ນ ເພາະມັນເປັນສິ່ງທີ່ດີ. ຖ້າຫາກວ່າເຮົາລັງກຽດໃນສິ່ງໃດ, ເຮົາຈະບໍ່ມີທາງເປັນສິ່ງນັ້ນ. ຄົນລວຍຈະດີໃຈ, ຊື່ນຊົມຄົນລວຍທີ່ວ່າໄດ້ດີກວ່າຕົວເອງໄປກ່ອນແລ້ວ, ເຮັດໃຫ້ມັນເປັນເສັ້ນທາງເພື່ອໃຫ້ຕົວເອງເດີນຕາມ. ຄົນຈົນຈະລັງກຽດຄົນລວຍ, ເວົ້າໃສ່ຄົນລວຍ, ເຮັດໃສ່ຄົນລວຍ ວ່າຍ້ອນຄົນລວຍເອົາທຸກສິ່ງທຸກຢ່າງໄປ, ຕົວເອງຈຶ່ງຍາກຈົນ. ຖ້າຫາກວ່າເຮົາລັງກຽດຄວາມລວຍ, ເຮົາກໍຈະບໍ່ໄດ້ຄວາມລວຍ. ຫົກ, ຄົນລວຍເລືອກຄົບຄົນທີ່ເບິ່ງໂລກໃນແງ່ບວກ. ຄົນຈົນເລືອກຄົບຄົນທີ່ເບິ່ງໂລກໃນແງ່ລົບ. ໃນຊີວິດຂອງຄົນເຮົາ, ບໍ່ວ່າໃຜກໍຢ່າ, ລ້ວນແລ້ວແຕ່ໄດ້ພົບເຈີກັບຄົນທີ່ເບິ່ງໂລກໃນແງ່ບວກ ແລະ ເບິ່ງໂລກໃນແງ່ລົບ. ຖ້າຫາກວ່າເຮົາເປັນຄົນທີ່ເບິ່ງໂລກໃນແງ່ລົບ, ເຮົາກໍຈະມີໝູ່ເພື່ອນທີ່ເບິ່ງໂລກໃນແງ່ລົບຫຼາຍໆ, ເພາະຄົນທີ່ຄິດບວກ ເຂົາຈະເລືອກແຕ່ຄົນທີ່ຄິດບວກ. ຄວາມຄິດບວກ ແລະ ຄິດລົບ ມັນສາມາດຕິດຕໍ່ກັນໄດ້. ຖ້າຫາກວ່າເຮົາບໍ່ເດີນຈາກຄົນທີ່ຄິດລົບ ເພື່ອມາພັດທະນາຕົວເອງ, ປັບປຸງຕົວເອງ, ຜັກດັນຕົວເອງ, ເຮົາຈະມີຄວາມຄິດລົບໆ. ຄວາມຄິດລົບຈະເຮັດໃຫ້ເຮົາເບິ່ງທຸກສິ່ງທຸກຢ່າງເປັນດ້ານລົບ. ເພາະສະນັ້ນ ເລືອກຄົບຄົນ, ຕໍ່ໃຫ້ເປັນຄົນໃນຄອບຄົວຂອງທ່ານ, ເປັນຄົນທີ່ສະໜິດຂອງທ່ານ, ກໍຄວນຈະເດີນຈາກເຂົາມາເພື່ອພັດທະນາປັບປຸງຕົວເອງ ເພື່ອໃຫ້ກາຍເປັນຄົນຄິດບວກ. ເຈັດ, ຄົນລວຍຈະເບິ່ງບັນຫາເປັນເລື່ອງທຳມະດາ, ຄົນຈົນຈະເບິ່ງບັນຫາເປັນອຸປະສັກ. ຄົນລວຍຈະຄິດວ່າທຸກໆງານ, ທຸກສິ່ງທຸກຢ່າງ, ທຸກທຸລະກິດ, ເຮັດຫຍັງກໍຢ່າ, ຢູ່ໃນໂລກໃບນີ້ລ້ວນແລ້ວແຕ່ມີບັນຫາເທົ່ານັ້ນ. ເພາະສະນັ້ນ ຕົວເອງເຈີບັນຫາ ຕ້ອງແກ້ໄຂບັນຫາທີ່ຕົ້ນເຫດ, ແກ້ໄຂບັນຫາໄປເລື້ອຍໆ, ຢູ່ເໜືອບັນຫາ, ເພື່ອເມື່ອເຮົາແກ້ໄຂບັນຫາໄດ້ໃຫຍ່ຂຶ້ນ, ໃຫຍ່ຂຶ້ນ, ທຸກໆບັນຫາທີ່ເຮົາເຄີຍແກ້ໄຂມາ, ເມື່ອມີບັນຫາເໝືອນເດີມ, ມັນກໍຈະງ່າຍຂຶ້ນກັບເຮົາ. ສ່ວນຄົນຈົນ ຈະໝົກໝຸ່ນຢູ່ກັບບັນຫາ, ບໍ່ຄິດທີ່ຈະແກ້ໄຂບັນຫາ, ລະເລີຍບັນຫາໄປໄວ້ມື້ອື່ນມື້ຮື, ສຸດທ້າຍສະສົມໄດ້ຫຼາຍໆ, ຄວາມສາມາດໃນການແກ້ໄຂບັນຫາກໍຫຼຸດລົງ, ເຫັນບໍ່? ແປດ, ຄົນລວຍເຕັມໃຈສະເໜີຄຸນຄ່າຂອງຕົວເອງ. ຄົນຈົນຈະລັງກຽດການຂາຍ, ລັງກຽດໃນການນຳສະເໜີຄຸນຄ່າຂອງຕົວເອງ. ມີຄຳເວົ້າຄຳໜຶ່ງທີ່ເວົ້າວ່າ You are your products. ທ່ານຄືສິນຄ້າຂອງທ່ານ. ຖ້າວ່າເຮົານຳສະເໜີ, ເຮົາຂາຍຕົວເອງບໍ່ເປັນ, ເວົ້າບໍ່ເປັນ, ຂາຍຕົວເອງບໍ່ເປັນ, ນຳສະເໜີສິ່ງທີ່ດີໆໃນຕົວເອງບໍ່ເປັນ, ເຮົາກໍຈະບໍ່ສາມາດຂາຍໄດ້. ຄົນລວຍຄິດແບບນີ້. ເຂົາຈະນຳສະເໜີຂາຍຕົວເອງ, ມີສິນຄ້າເປັນຂອງຕົວເອງ, ມີແບຣນສິນຄ້າຂອງຕົວເອງ. ຢ່າງເຊັ່ນແບຣນຂອງໃຜ? Richard Branson, Donald Trump ເຂົາຈະມີຊື່ສະເພາະຂອງເຂົາ, ເຫັນບໍ່? ເປັນກາສັນຍະລັກຂອງເຂົາ. You are your products. ທ່ານຄືສິນຄ້າຂອງທ່ານ. ຕ້ອງນຳສະເໜີຄຸນຄ່າຂອງຕົວເອງ, ຂາຍຕົວເອງໃຫ້ໄດ້ ກ່ອນທີ່ເຮົາຈະຂາຍໄດ້ສິນຄ້າຂອງເຮົາ. ຄົນຈົນຈະເບິ່ງການຂາຍເປັນເລື່ອງໃນດ້ານລົບ, ເບິ່ງການນຳສະເໜີຕົວເອງເປັນການອວດໂອ່ງທະນົງຕົວ, ເຫັນບໍ່? ຈະເຮັດໃຫ້ຕົວເອງຢຸດຕິໃນການນຳສະເໜີຕົວເອງ, ອັບອາຍ, ບໍ່ສາມາດທີ່ຈະນຳສະເໜີຄຸນຄ່າຂອງຕົວເອງໃຫ້ແກ່ໂລກ. ເພາະສະນັ້ນຈະບໍ່ຮັບໃຊ້ໄດ້ຄົນຫຼາຍໆ. ຂໍ້ທີເກົ້າ, ຄົນລວຍເກັ່ງເລື່ອງບໍລິຫານເງິນ, ສ່ວນຄົນຈົນເກັ່ງເລື່ອງບໍລິຫານເງິນແບບຜິດໆ. ຄົນລວຍຈະມີວິໄນໃນການເກັບເງິນ, ມີວິໄນໃນການເກັບເງິນ, ຄວບຄຸມໃນການໃຊ້ຈ່າຍ, ຄວບຄຸມໃນການໃຊ້ຈ່າຍ ແລະ ລົງທຶນໃນສິ່ງທີ່ເຮົາຮູ້, ສິ່ງທີ່ເຮົາສຶກສາມາກ່ອນແລ້ວ, ສິ່ງທີ່ເຮົາມີຄວາມຮູ້. ສ່ວນຄົນຈົນຂາດວິໄນໃນການເກັບອອມ, ໃຊ້ຈ່າຍຕາມອາລົມຂອງຕົວເອງ, ບໍ່ຄວບຄຸມຕົວເອງ, ຂາດຄວາມຮູ້ໃນການລົງທຶນ. ຈະກະໂຈມເຂົ້າສູ່ການລົງທຶນໃດໆ ທີ່ວ່າເຮົາບໍ່ມີຄວາມຮູ້, ສູ່ທຸລະກິດທີ່ເຮົາບໍ່ສາມາດຄວບຄຸມໄດ້, ໂຍນເງິນຂອງຕົວເອງໃຫ້ໂບຣກເກີ, ໃຫ້ນັກລົງທຶນທົ່ວໄປ ແລ້ວຄາດຫວັງວ່າຈະໄດ້ດອກເບ້ຍສູງໆ, ໄດ້ຜົນຕອບແທນຄືນ. ເພາະສະນັ້ນ ນັ້ນເປັນການບໍລິຫານທີ່ຜິດໆ. ເຮັດທຸລະກິດຫຍັງ ຕ້ອງມີຄວາມຮູ້ໃນທຸລະກິດນັ້ນ. 10 ຄົນລວຍໃຊ້ເງິນເຮັດວຽກເພື່ອຕົວເອງ, ຄົນຈົນເຮັດວຽກເພື່ອທີ່ຈະໄດ້ເງິນ. ມັນມີຄຳໜຶ່ງທີ່ເວົ້າສືບຕໍ່ກັນມາ, ພໍ່ແມ່ເຮົາໄປຢູ່ໃສກໍຈະເວົ້າວ່າ ຕັ້ງໃຈຮຽນ, ຮຽນໃຫ້ເກັ່ງ, ໄດ້ຄະແນນດີໆ, ໄດ້ງານດີໆ ແລະ ໄດ້ເງິນດີໆ. ດຽວນີ້ເປັນໄປບໍ່ໄດ້ແລ້ວ. ຄົນລວຍເຂົາຈະເຮັດວຽກເພື່ອຮຽນຮູ້, ເຮັດວຽກເພື່ອຮຽນຮູ້. ຖ້າເຂົາເຈົ້າຢາກລົງທຶນໃນສິ່ງໃດສິ່ງໜຶ່ງ, ເຮັດທຸລະກິດໃນສິ່ງໃດສິ່ງໜຶ່ງ, ເຂົາຈະເນັ້ນໄປທີ່ການເຮັດວຽກເພື່ອຮຽນຮູ້ທັກສະ, ເພີ່ມທັກສະໃນການຮຽນຮູ້, ເພີ່ມທັກສະໃນການບໍລິຫານ. ແລ້ວຈຶ່ງຄ່ອຍມາສ້າງທຸລະກິດຂອງຕົວເອງ, ສ້າງຊັບສິນຂອງຕົວເອງ ເພື່ອໃຫ້ຊັບສິນຜະລິດເງິນຈ່າຍໃຫ້ກັບຕົວເອງ. ນັ້ນຄືໃຊ້ເງິນເຮັດວຽກເພື່ອຕົວເອງ. ສ່ວນຄົນຈົນຈະເນັ້ນໄປທີ່ເງິນ, ເຮັດວຽກເພື່ອເງິນ, ໄດ້ເງິນເດືອນມາ ເຮັດວຽກເພື່ອເງິນ ໂດຍບໍ່ຮູ້ຈັກທີ່ຈະບໍລິຫານເງິນນັ້ນ ເພື່ອໄປຊື້ຊັບສິນ, ສ້າງຊັບສິນໃຫ້ຕົວເອງ. ມີແຕ່ເຮັດວຽກ, ເຮັດວຽກເພື່ອເງິນເລື້ອຍໆ. ນັ້ນຄືຄວາມຄິດຂອງຄົນຈົນ. ຂໍ້ທີ 11 ຄົນລວຍມຸ່ງໜ້າຕໍ່ໄປ. ເຮັດຫຍັງກໍຢ່າມຸ່ງໜ້າຕໍ່ໄປ, ຕໍ່ໃຫ້ມີຄວາມຢ້ານກົວ ເຂົາກໍຍັງມຸ່ງໜ້າຕໍ່ໄປ. ສ່ວນຄົນຈົນປ່ອຍໃຫ້ຄວາມຢ້ານກົວມາຢຸດຢັ້ງຕົວເອງໄວ້. ຄົນລວຍຈະບໍ່ຢ້ານຄວາມຜິດພາດ, ຕໍ່ໃຫ້ຜິດພາດກໍຕ້ອງສຶກສາຮຽນຮູ້ຈາກຄວາມຜິດພາດ ແລ້ວນຳມາປັບປຸງ. ຄົນລວຍກ້າວຂ້າມເຫດຜົນກັບຫຼັກຖານທີ່ຈະຫາມາຢຸດຢັ້ງຕົວເອງ. ຕ້ອງຢູ່ເໜືອເຫດຜົນ, ກ້າວຂ້າມເຫດຜົນ, ບໍ່ໃຫ້ເຫດຜົນມາຢຸດຢັ້ງຕົວເອງໄວ້. ຄົນລວຍຍອມຮັບໃນສິ່ງທີ່ເກີດຂຶ້ນໄດ້. ສິ່ງໃດກໍຢ່າທີ່ເຮົາເຮັດໄປ ມັນເກີດຂຶ້ນມາ, ຍອມຮັບຄວາມຈິງ, ຍອມຮັບຄວາມຈິງ, ປັບປຸງ, ເຮັດໃໝ່. ນັ້ນຄືຄວາມຄິດຂອງຄົນລວຍ. ສ່ວນຄົນຈົນຢ້ານຄວາມຜິດພາດ, ບໍ່ເຮັດຫຍັງກໍຢ່າ, ບໍ່ຢາກໃຫ້ຜິດພາດ, ຕ້ອງໄດ້ A B. ຄົນຈົນຈະຫາຫຼັກຖານ, ຈະຫາຫຼັກຖານ, ຫາເຫດຜົນເພື່ອມາຢຸດຢັ້ງຕົວເອງໄວ້. ເຫັນບໍ່? ນັ້ນຄືຄວາມຢ້ານ. ຄົນຈົນຍອມຮັບຄວາມຈິງ ແລະ ສິ່ງທີ່ເກີດຂຶ້ນບໍ່ໄດ້. ຖ້າເຮົາຍອມຮັບຄວາມຈິງ ແລະ ສິ່ງທີ່ເກີດຂຶ້ນບໍ່ໄດ້, ເຮົາຈະຈົມຕົວເອງຢູ່ກັບບັນຫາ, ຢູ່ກັບສິ່ງທີ່ມັນເກີດຂຶ້ນນັ້ນ, ຖອນຕົວບໍ່ຂຶ້ນ ແລະ ຍິ່ງເສຍເວລາ, ເສຍພະລັງ, ເສຍກຳລັງ, ເສຍຄວາມຮູ້ສຶກເສຍໃຈ, ທໍລະມານ. ຕ້ອງຖອນຕົວອອກຈາກສິ່ງທີ່ເກີດຂຶ້ນ, ຍອມຮັບ ແລະ ກໍຖອນຕົວ. ຂໍ້ທີ 12 ເງິນ. ຄົນລວຍຄິດວ່າເງິນຄືຄວາມສຸກ. ຄົນຈົນຄິດວ່າເງິນບໍ່ແມ່ນທຸກຢ່າງ. ເງິນຄືຄວາມສຸກ. ເງິນທີ່ເຮົາມີ, ຄົນລວຍຊື້ເວລາຂອງຄົນອື່ນເພື່ອມາເຮັດວຽກໃຫ້ກັບຕົວເອງ, ຊື້ຄວາມຮູ້ຂອງຄົນອື່ນເພື່ອມາເຮັດວຽກໃຫ້ຕົວເອງ ແລະ ໃຊ້ເວລາຂອງຕົວເອງໄປຫາຄວາມສຸກໃຫ້ກັບຕົວເອງ, ໄປຫຼິ້ນກິລາ, ອ່ານໜັງສື, ນັ່ງສະມາທິ, ຕີກອບ, ຄວາມສຸກ. ນັ້ນຄືເງິນຄືຄວາມສຸກ. ຄົນຈົນເວົ້າວ່າເງິນບໍ່ແມ່ນທຸກຢ່າງ. ເງິນຊື້ຄວາມຮັກບໍ່ໄດ້. ເຫັນບໍ່? ຖ້າທ່ານໄປໃນໂຮງໝໍ, ໂອ້ຍ ຂໍກ່ອນແດ່ ຈ່າຍຄ່າບິນ, ບໍ່ໄດ້, ມັນເປັນບໍ່ໄດ້. ເງິນສາມາດຊື້ໄດ້ຫຼາຍຢ່າງ. ມີຄຳໜຶ່ງຂອງວໍເຣັນ ບັບເຟັດ ທີ່ເວົ້າວ່າ Money is not everything. Make sure that you earned a lot before speaking such nonsense. ກ່ອນທີ່ຈະເວົ້າວ່າເງິນບໍ່ແມ່ນທຸກຢ່າງນະ, ໃຫ້ໝັ້ນໃຈຕົວເອງ. ທ່ານໝັ້ນໃຈຕົວເອງແລ້ວບໍ່ວ່າຕົວເອງຫາເງິນໄດ້ຫຼາຍພໍແລ້ວ ກ່ອນທີ່ຈະເວົ້າວ່າເງິນບໍ່ແມ່ນທຸກຢ່າງ? ເຫັນບໍ່? ຖ້າຫາກວ່າເຮົາຄິດວ່າເງິນ, ເຮົາເວົ້າວ່າເງິນບໍ່ແມ່ນທຸກຢ່າງ, ຈະເຮັດໃຫ້ຄວາມກະຕືລືລົ້ນໃນການທີ່ຈະຫາເງິນ, ເຮັດໃຫ້ເຮົາບໍ່ມີພະລັງໃນການຫາເງິນເພີ່ມ, ເພາະເຮົາຄິດວ່າເງິນບໍ່ແມ່ນທຸກຢ່າງ. ຂອບໃຈ. ຝາກຕິດຕາມໄດ້ ຖ້າຫາກວ່າຮູ້ສຶກວ່າມີປະໂຫຍດ.